ເອົາ ມື້ນີ້ເຮົາມາເລີ່ມບຳລຸງໄປເລີຍເນາະ ບັນດານ້ອງນັກຮຽນເນາະ ເພາະເວລາເຮົາກໍຍັງໜ້ອຍເດ້ເນາະ. ສະນັ້ນເຮົາມາເບິ່ງເນາະ ອາຈານຈະໃຊ້ຈຳນວນ 30 ຂໍ້ເນາະ ເພາະເວລາເຮົາສັ້ນ. ເປັນບົດທີ່ອາຈານຄາດມາຈາກຄູ່ບົດສອບເສັງໃນແຕ່ລະປີ ແຕ່ລະປີເນາະ. ສະນັ້ນເຮົາໄປເບິ່ງຂໍ້ທີ 1 ນຳກັນເລີຍເນາະ. ຂໍ້ທີ 1 ນີ້ ຄຳຖາມບອກວ່າ ກ້ອງລົດໜຶ່ງເລີ່ມປີ້ນຈາກພາວະພັກເນາະ. ສະນັ້ນຖ້ານ້ອງເຫັນອັນໃດທີ່ເປັນພາວະພັກ ສະແດງວ່າຄວາມໄວທຳອິດຕ້ອງເທົ່າກັບສູນເນາະ. ຖ້າເປັນການເຄື່ອນທີ່ປີ້ນ ນັ້ນກໍຄືໂອເມກາສູນເທົ່າສູນເນາະ ດ້ວຍຄວາມເລັ່ງມຸມ 3 ລາດຽນຕໍ່ວິນາທີກຳລັງສອງ. ຖ້າເປັນຄວາມເລັ່ງມຸມ ນັ້ນກໍຄືຕົວເອັບຊິລອນນະ ຕົວເອັບຊິລອນຈະເທົ່າກັບຢູ່ທີ່ 3 ລາດຽນຕໍ່ວິນາທີກຳລັງສອງ. ຖາມວ່າຈະໃຊ້ເວລາເທົ່າໃດຈຶ່ງມີຄວາມໄວມຸມຢູ່ທີ່ 90 ອີກ? ນັ້ນຄືເຂົາຢາກຮູ້ວ່າຈະໃຊ້ເວລາເທົ່າໃດ ຄວາມໄວຂອງມັນຈຶ່ງເພີ່ມຂຶ້ນໄປຢູ່ທີ່ 90 ລາດຽນຕໍ່ວິນາທີແບບນີ້ເນາະ ໂດຍທີ່ເຮົາຮູ້ໃນເບື້ອງຕົ້ນວ່າໂອເມກາສູນນີ້ມັນເທົ່າກັບສູນ ແລ້ວຕ້ອງການຫາເວລາວ່າເທົ່າກັບເທົ່າໃດເນາະ. ອັນສຳລັບຄຳຖາມປາລາໄນ ບໍ່ຈຳເປັນທີ່ຈະຂຽນລາຍລະອຽດກໍໄດ້ ແກ້ໄປເລີຍກໍໄດ້ເນາະ. ສະນັ້ນຂໍ້ນີ້ສູດທີ່ຈະໃຊ້ໃນການແກ້ ນ້ອງກໍຈະໃຊ້ສູດຕົວນີ້ເນາະ ສູດທີ່ວ່າ ໂອເມກາທີເທົ່າກັບໂອເມກາສູນບວກໃຫ້ກັບເອັບຊິລອນທີ ໃຊ້ສູດຕົວນີ້. ແຕ່ທີ່ເຮົາມີນັ້ນກໍຄືເຮົາມີຕົວໂອເມກາສູນນີ້ມັນເທົ່າກັບສູນ ກໍຈະເຫັນວ່າຖ້າເປັນແບບນີ້ມັນຈະເຫຼືອແຕ່ສ່ວນນີ້ກັບສ່ວນນີ້. ນັ້ນຕົວທີ່ເຮົາຕ້ອງການນັ້ນຄືຕົວທີ ເຮົາກໍຖອນເອົາຕົວທີໄດ້ເລີຍເນາະ ເຮົາຖອນຕົວທີໄດ້ເລີຍ ຖອນເອົາຕົວທີຈະເທົ່າກັບໂອເມກາທີ ຫຼືວ່າຄວາມໄວມຸມສຸດທ້າຍມາຫານໃຫ້ກັບເອັບຊິລອນ ເຮົາກໍແທນຄ່າໃສ່ ໂອເມກາທີຂອງເຮົາເທົ່າກັບ 90 ນະ ແລ້ວກໍເອົາ 90 ມາໃສ່ບ່ອນຂອງມັນ ຫານໃຫ້ກັບເອັບຊິລອນ ເອັບຊິລອນຂອງເຮົາເທົ່າກັບ 3 ກໍຈະເປັນ 90 ຫານ 3 ເທົ່າກັບຢູ່ 30 ວິນາທີເນາະ. ນັ້ນກໍຄືເຮົາໄດ້ຕົວທີເທົ່າກັບ 30 ວິນາທີ ໝົດແລ້ວເນາະ ຂໍ້ນີ້. ສະແດງວ່ານີ້ຄືຄຳຕອບຂອງຂໍ້ທີ 1. ສ່ວນຫຼາຍນະ ບົດສອບເສັງຈົບຊັ້ນ ມັນຈະບໍ່ໄດ້ຍາກເກີນໄປ. ອາຈານຈຶ່ງເນັ້ນຕະຫຼອດວ່າ ພວກເຈົ້າຕ້ອງໄດ້ຕົວທີ່ມັນງ່າຍທຳມະດານະເນາະ ແຕ່ພວກເຈົ້າຕ້ອງໄດ້ພື້ນຖານດີໜ້ອຍໜຶ່ງ ມັນຈຶ່ງສາມາດທີ່ຈະແກ້ໄດ້ຄືກັນເນາະ. ສະນັ້ນຂໍ້ທີ 1 ກໍຈະຜ່ານໄປເນາະ ແລະ ຂໍ້ທີ 2 ບາດນີ້ນະ ເຮົາມາເບິ່ງຂໍ້ທີ 2. ຂໍ້ທີ 2 ບອກວ່າ ພັດລົມກຳລັງ ກຳລັງເດີ ອັນນີ້ອາດຈະແມ່ນເຂົາຂຽນບໍ່ຄົບເນາະ ອາຈານກວດເບິ່ງແລ້ວເນາະ ກວດເບິ່ງຫຼາຍຮອບແລ້ວ ບໍ່ແມ່ນອາຈານຂຽນບໍ່ຄົບ ເຂົາຂຽນບໍ່ຄົບ ອາດຈະຂຽນວ່າກຳລັງປີ້ນເນາະ. ແຕ່ຂໍ້ນີ້ສາມາດມາລອກໄດ້ຫຼາຍແບບ ຖ້ານ້ອງບໍ່ເຂົ້າໃຈ ນ້ອງຈະໃຊ້ຕົວນີ້ເປັນຕົວ P ເພາະຕົວ P ນັ້ນຄືກຳລັງເນາະ. ແຕ່ນ້ອງໄປເບິ່ງຫົວໜ່ວຍຢູ່ບ່ອນ ຫົວໜ່ວຍມັນເປັນຮອບຕໍ່ວິນາທີເນາະ ສະນັ້ນຕົວນີ້ຈະຕ້ອງແມ່ນຄວາມຖີ່ເນາະ ຫົວໜ່ວຍທີ່ເປັນຮອບຕໍ່ວິນາທີຕ້ອງເປັນຄວາມຖີ່ເນາະ. ສະນັ້ນຕົວນີ້ເທົ່າກັບ 10 ຮອບຕໍ່ວິນາທີ ຕ້ອງແມ່ນຕົວຄວາມຖີ່ນີ້. ແລະ ຄຳຖາມຕໍ່ໄປຄື ເມື່ອມອດໄຟປາກົດວ່າພັດລົມຍັງປີ້ນຕໍ່ໄປອີກ 100 ຮອບ ແລະ ຕົວ 100 ຮອບນີ້ເດ ແມ່ນສັນຍະລັກດ້ວຍຕົວຫຍັງ? 100 ຮອບນີ້ຄືຕົວ N ໃຫຍ່ນີ້ ເທົ່າກັບ 100 ຮອບ ໄດ້ແລ້ວບາດນີ້. ແລ້ວອ່ານຄຳຖາມຕໍ່ໄປ 100 ຮອບແລ້ວມັນຈຶ່ງຢຸດ. ບ່ອນນີ້ມັນບອກໃຫ້ເຮົາຮູ້ວ່າໂອເມກາທີມັນເທົ່າກັບສູນ ແລະ ທີ່ເຂົາຕ້ອງການຖາມຢູ່ໃນຂໍ້ນີ້ຄືເວລາພັດລົມໃຊ້ປີ້ນນັບຕັ້ງແຕ່ມອດຈົນຢຸດເທົ່າກັບເທົ່າໃດ? ຢາກຮູ້ວ່າເວລານັ້ນຈະເທົ່າກັບເທົ່າໃດ ຈຶ່ງຈະເຮັດໃຫ້ມັນເລີ່ມເຄື່ອນທີ່ຈົນຢຸດ ຄືໂອເມກາທີເທົ່າກັບສູນ. ນັ້ນຂໍ້ນີ້ກໍງ່າຍໆເຊັ່ນດຽວກັນນະ ສູດກໍຈະໃຊ້ຕົວນີ້ນະ ມີສູດຕົວໜຶ່ງຄື ຄວາມຖີ່ມັນເທົ່າກັບຈຳນວນຮອບສ່ວນໃຫ້ກັບເວລາ ຄື F ເທົ່າກັບ N ສ່ວນ T. ແຕ່ຂໍ້ນີ້ຄືເຮົາຕ້ອງການຫາຕົວ T ນ້ອງກໍຖອນເອົາຕົວ T ເລີຍນະ ຖອນເອົາຕົວ T ກໍຈະເທົ່າກັບຈຳນວນຮອບນີ້ຫານດ້ວຍຕົວ F. ມາຮອດບ່ອນນີ້ເຮົາກໍມີແຕ່ແທນຄ່າໃສ່ ແທນຄ່າກໍຈະໄດ້ເປັນຈຳນວນຮອບເທົ່າກັບ 100 ຫານດ້ວຍຕົວ F ເທົ່າກັບ 10 100 ຫານ 10 ເທົ່າກັບ 10 ວິນາທີນະ. ໄດ້ຄຳຕອບອອກມາແລ້ວຂໍ້ນີ້ ຕົວ T ເທົ່າກັບ 10 ວິນາທີ. ຂໍ້ທີ 2 ກໍໝົດໄປແລ້ວເນາະ. ນີ້ຄືຂໍ້ທີ 2. ມັນງ່າຍເນາະ ມັນບໍ່ໄດ້ຍາກເນາະ. ບົດນີ້ເປັນບົດສອບເສັງຕົວຈິງເນາະ ອາຈານຄັດມາຈາກບົດເກົ່າເນາະ. ແລ້ວໄປເບິ່ງຕໍ່ໄປ ຂໍ້ທີສາມເນາະ. ຂໍ້ທີສາມນີ້ ຄຳຖາມວ່າ ວັດຖຸມີມວນສານ m ມີໂມມັງເຄິ່ງຕຶງອ້ອມແກນປີ້ນ 2 ກິໂລກຣາມແມັດກຳລັງສອງ. ໂມມັງເຄິ່ງຕຶງ ນີ້ຄືສັນຍະລັກດ້ວຍຕົວ I ເນາະ. ເຮົາກໍຈະຂຽນໄດ້ເປັນ I1 ເທົ່າກັບ 2 ກິໂລກຣາມແມັດກຳລັງສອງ. ແລະ ຕໍ່ໄປມັນບອກວ່າ ປີ້ນດ້ວຍຄວາມໄວມຸມ 5 ລາດຽນຕໍ່ວິນາທີ. ນັ້ນກໍຄືຕົວໂອເມກາ 1 ເທົ່າກັບ 5 ລາດຽນຕໍ່ວິນາທີ. ແລະ ຄຳຖາມຄື ເຂົາຖາມແບບນີ້ນະ ຖ້າໂມມັງມັນຫາກເພີ່ມຂຶ້ນເປັນ 2.5 ໝາຍຄວາມວ່າເປັນເຫດການທີສອງ. ຫາກວ່າຕົວໂມມັງນີ້ມັນຫາກເພີ່ມຂຶ້ນຈາກເດີມທີ່ເປັນ 2 ມາເປັນ 2.5 ນີ້ເດ້. ສິ່ງທີ່ເຂົາຢາກໄດ້ນັ້ນ ພະລັງງານດຶງເຄື່ອນຕົວນີ້ ມັນຈະມີການປ່ຽນແປງເທົ່າໃດ? ຄຳວ່າປ່ຽນແປງ ໝາຍຄວາມວ່າເອົາສອງເຫດການນັ້ນມາລົບອອກຈາກກັນ. ຖ້າເທົ່າກັບເທົ່າໃດ ຄ່ານັ້ນຄືຄ່າທີ່ມັນປ່ຽນເນາະ. ສະນັ້ນທີ່ເຂົາຕ້ອງການນັ້ນຄືເຂົາຢາກໄດ້ຕົວເດນຕາ E ນີ້ວ່າມັນເທົ່າກັບເທົ່າໃດເນາະ. ສະນັ້ນການຄິດໄລ່ຫາເດນຕາ E ເນາະ ເຮົາກໍຈະໃຊ້ສູດຕົວນີ້ນະ. ເດນຕາ E ເທົ່າກັບ E2 ລົບ E1 ຫຼື E1 ລົບ E2 ກໍໄດ້, ແຕ່ຖ້ານ້ອງຢາກໃຫ້ມັນ ກໍໃສ່ຄ່າສົມບູນໃສ່ເລີຍເນາະ E2 ລົບ E1 ແບບນີ້ ເພື່ອເວລາມັນອອກມາມັນຈະບໍ່ຕິດລົບເນາະ. ແລ້ວເຊິ່ງວ່າ E ນີ້ນະ ພະລັງງານດຶງເຄື່ອນຂອງການເຄື່ອນທີ່ປີ້ນ ມັນຈະມີສູດ E ເທົ່າກັບ 1 ສ່ວນ 2 I ໂອເມກາກຳລັງສອງ. ແລ້ວເຮົາກໍຂະຫຍາຍໄປເນາະ ເຮົາກໍຊິໄດ້ເດນຕາ E ຂອງເຮົາອອກມາເປັນຄ່າສົມບູນຂອງ 1 ສ່ວນ 2 I ໂອເມກາກຳລັງສອງ ອັນນີ້ເປັນ 2 ອັນນີ້ເປັນ 2 ລົບເທົ່າກັບ 1 ສ່ວນ 2 I1 ໂອເມກາ 1 ທັງໝົດຂຶ້ນກຳລັງສອງ ແບບນີ້ ເປັນສົມຜົນທີໜຶ່ງ ປະໄວ້ນີ້. ເຮັດເປັນຫຍັງເຮົາຈຶ່ງໝາຍເປັນສົມຜົນທີໜຶ່ງເນາະ ຢູ່ໃນຂໍ້ນີ້ນະ? ນີ້ຄືເຮົາຍັງ ຄ່າຕົວນີ້ເຮົາຍັງບໍ່ຮູ້ວ່າໂອເມກາ 2 ມັນເທົ່າກັບເທົ່າໃດ ເພາະບົດເລກບໍ່ໄດ້ບອກມາໃຫ້ເນາະ. ແລ້ວການຊອກຫາຕົວໂອເມກາ 2 ນັ້ນ ໃຫ້ນ້ອງມາເບິ່ງຄືນຢູ່ບ່ອນ ເຂົາບອກວ່າມັນບໍ່ເກີດແຮງບິດນະ. ຖ້າບໍ່ເກີດແຮງບິດ ສະແດງວ່າໂມເມັນຕັມມຸມຄົງທີ່ເນາະ. ໂມເມັນຕັມມຸມມີຄ່າເທົ່າກັນທັງກໍລະນີທີໜຶ່ງ ແລະ ກໍລະນີທີສອງ. ແລ້ວໂມເມັນຕັມມຸມເດ້ ແມ່ນຕົວຫຍັງ? ໂມເມັນຕັມມຸມນັ້ນຄືຕົວ L ເນາະ. ສະແດງວ່າ L1 ຕ້ອງເທົ່າກັບ L2 ເນາະ. ແລ້ວສູດຄິດໄລ່ໂມເມັນຕັມມຸມເດ້ ມີແນວໃດນະ? ເຮົາຮຽນມາແລ້ວ L ເທົ່າກັບ I ໂອເມກາ. ເຮົາກໍມາຂະຫຍາຍຕາມນີ້ນະ. ຕົວ L1 ກໍຄື I1 ໂອເມກາ 1, ຕົວ L2 ກໍຄື I2 ໂອເມກາ 2. ບັດນີ້ມາຮອດຈຸດນີ້ແລ້ວ ເຮົາກໍມາຖອນຕົວທີ່ເຮົາຕ້ອງການ. ເຮົາກໍຖອນເອົາໂອເມກາ 2 ເທົ່າກັບ I1 ໂອເມກາ 1 ຫານໃຫ້ກັບ I2 ນະ. ແທນຄ່າໃສ່ມານີ້ I1 ຂອງເຮົາເທົ່າກັບ 2 ໂອເມກາ 1 ຂອງເຮົາເທົ່າກັບ 5 ກໍໄດ້ 2 ຄູນ 5 ຫານໃຫ້ກັບໂອເມກາ I2 ກໍຈະໄດ້ເປັນ 2.5 2 ຄູນ 5 ເທົ່າກັບ 10 ເອົາ 10 ມາຫານ 2.5 ໄດ້ຢູ່ທີ່ 4 ລາດຽນຕໍ່ວິນາທີນະ. ເມື່ອເຮົາໄດ້ແລ້ວຕົວໂອເມກາ 2 ຕົວນີ້ເນາະ ມັນເທົ່າກັບ 4 ລາດຽນຕໍ່ວິນາທີ ເຮົາກໍນຳເອົາຄ່າຕົວນີ້ໄປແທນໃສ່ສົມຜົນທີໜຶ່ງທີ່ເຮົາວາງໄວ້ຢູ່ເທິງນີ້ເນາະ ກໍຈະໄດ້ຮູບແບບອອກມາແບບນີ້. ກໍຈະໄດ້ເດນຕາ E ຂອງເຮົາເທົ່າກັບຄ່າສົມບູນຂອງ 1 ສ່ວນ 2 ຄູນແທນໄປເລີຍເນາະ ເພື່ອປະຢັດເວລາ. I2 ຂອງເຮົາເທົ່າ 2.5 ແລ້ວຕົວໂອເມກາຂອງເຮົາເທົ່າກັບ 4 ແຕ່ຂຶ້ນກຳລັງ 2 ລົບດ້ວຍ ຕົວຖັດໄປກໍຈະເປັນ 1 ສ່ວນ 2 ຄູນ I1 I1 ຂອງເຮົາເທົ່າກັບ 2 ຄູນເທົ່າກັບໂອເມກາ 1 ໂອເມກາ 1 ຂອງເຮົາເທົ່າກັບ 5 ກຳລັງ 2. ໄດ້ແລ້ວບັດນີ້ ຄຳນວນທົ່ວໄປ ເອົາ 4 ກຳລັງ 2 4 ກຳລັງ 2 ກາຍເປັນຢູ່ 16 ເນາະ. ເອົາ 16 ມາຄູນ 2.5 ນັ້ນຄືອອກຢູ່ທີ່ 40 ມັນກໍໄດ້ຄ່າສົມບູນຂອງ 1 ສ່ວນ 2 ຄູນຢູ່ທີ່ 40 ລົບດ້ວຍ ຕົວນີ້ນ້ອງມາສັງເກດ ມີເລກ 2 ເລກ 2 ກັບເລກ 2 ກໍຈະຕັດກັນໝົດໄປ 5 ກຳລັງ 2 ກໍຈະກາຍເປັນ 25 ໄດ້ເປັນ 25 ແລ້ວບັດນີ້ສ່ວນທີ່ຢູ່ທາງໜ້ານີ້ ກໍເອົາຕົວນີ້ຄູນຕົວນີ້ 40 ຄູນ 1 ກໍຈະອອກຢູ່ 40 40 ຫານ 2 ກໍຈະອອກຢູ່ທີ່ 20 ມັນກໍຈະໄດ້ 20 ລົບ 25 ແລ້ວ 20 ລົບ 25 ຈະຕິດລົບຢູ່ທີ່ 5 ແລ້ວອອກຄ່າສົມບູນອອກມາຈະໄດ້ຢູ່ທີ່ 5 ໂຍນ 5 ໂຍນ ສະແດງວ່າພະລັງງານຂອງມັນປ່ຽນແປງຢູ່ທີ່ 5 ໂຍນ. ນີ້ຄືຂໍ້ທີ 3 ເນາະ. ສະນັ້ນສະຫຼຸບກໍຄືຂໍ້ທີ 3 ນີ້ຈະມີການແກ້ຢູ່ທີ່ສອງກໍລະນີນະ. ກໍລະນີໜຶ່ງເນາະ ຕ້ອງການຫາຕົວນີ້ ແຕ່ວ່າຄ່າຕົວນີ້ນ້ອງຈະຕ້ອງໄດ້ໄປໃສ່ສ່ວນນີ້ເພື່ອຊອກຫາຕົວເມກາ 2 ນີ້ກ່ອນເນາະ. ອັນຂໍ້ນີ້ຄືຂໍ້ທີ 3 ເນາະ. งั้ນມື້ນີ້ເຮົາລອງມາເອົາສາມຂໍ້ນີ້ໄປກ່ອນເນາະ ແລ້ວຄລິບຕໍ່ໄປອາຈານຈະມາສອນຂໍ້ 4 ຂໍ້ 5 ລົງໄປເນາະ.